ສະບາຍດີເນາະ ຂ້າພະເຈົ້າປ້າແປ້ຄົນຂຽນເພງ. ມື້ນີ້ຖືວ່າມີເລື່ອງມາເລົ່າມາເວົ້າສູ່ຟັງ. ມື້ນີ້ກໍຖືວ່າມີໂອກາດໄດ້ໄປສະຖານທີ່ແຫ່ງໜຶ່ງ ທີ່ຫຼາຍຄົນເອີ້ນກັນວ່າ ເຮືອນຂອງໝໍຢາດີຜີບອກ ວ່າຊັ້ນຊະ. ອັນນີ້ກໍເປັນຄວາມເຊື່ອສ່ວນບຸກຄົນເນາະ ແລ້ວກໍອາດຈະເປັນຄວາມເຊື່ອຂອງຫຼາຍໆຄົນ ເພາະວ່າມີຫຼາຍຄົນເນາະ ລົງໄປກິນຢານຳໝໍເພິ່ນຜູ້ນີ້ ແລະ ຫຼັກໆກໍແມ່ນໄປອອກຢາເສບຕິດເນາະ ຫຼັກໆເລີຍແມ່ນອອກຢາເສບຕິດ ແລ້ວກໍບາງຄົນກໍພາລູກພາຫຼານໄປ ຜູ້ບາງຄົນກໍສະໝັກໃຈໄປເອງເນາະ. ກໍມີຫຼາຍໆຄົນເນາະທີ່ບອກວ່າ ກິນແລ້ວເຊົາໄດ້ອີ່ຫຼີເນາະ. ຕອນນີ້ກໍເລີຍເປັນກະແສຂຶ້ນມາໃຫ້ຫຼາຍໆຄົນເນາະ ພາລູກພາຫຼານໄປອອກຢາເສບຕິດກັນ ແລະ ນອກຈາກອອກຢາເສບຕິດແລ້ວ ກໍຍັງມີຫຼາຍໆຄົນເນາະ ໄປກິນຢາເພື່ອບັນເທົາອາການຕ່າງໆເນາະ ສາລະພັດພະຍາດເນາະ. ຖືວ່າຫຼາຍໆຄົນກໍວ່າດີເນາະ ຫຼາຍຄົນກໍຖືວ່າຍັງອາການຊົງໆຢູ່. ອັນນີ້ກໍຍັງຕິດຕາມກັນຕອນຕໍ່ໄປເນາະ. ຫຼັງຈາກທີ່ລົງໄປກໍຄືສະພາບທີ່ເຫັນເນາະ ຫົນທາງ ແລ້ວກໍມາເຖິງສະຖານທີ່ກໍຄົນຫຼາກຫຼາຍອີ່ຫຼີເນາະ ຫຼາກຫຼາຍອີ່ຫຼີ. ແລ້ວກໍຢາກພິສູດວ່າ ເປັນຫຍັງຄືວ່າຄົນຄືມາຫຼາຍແທ້? ອັນນີ້ຕ້ອງຕິດຕາມກັນຄລິບໜ້າເນາະ ເປັນຕ້ອງຕິດຕາມກັນຄລິບໜ້າ ເພາະວ່າຊິໄດ້ໄປເຈາະຈິ້ມອີກເທື່ອໜຶ່ງວ່າ ທີ່ໄປທີ່ມາຂອງໝໍເພິ່ນນີ້ ເປັນມາຈັ່ງໃດເນາະ ເພິ່ນໄປໄດ້ຢາດີມາແຕ່ໃສເນາະ ຈັ່ງໄດ້ຊື່ວ່າຢາດີຜີບອກເນາະ. ຕິດຕາມຄລິບໜ້າ ກົດຕິດຕາມໄວ້ເລີຍເນາະ ກັບຊ່ອງຢູທູບນີ້ເນາະ. ພົບກັນໃໝ່ຄລິບໜ້າ ຈະເກັບພາບ ແລ້ວກໍເກັບຂໍ້ມູນມາຝາກມາຕ້ອນກັນອີກ.